ເຈົ້າໜ້າທີ່ ປກສ ແຂວງຈຳປາສັກ ບຸກມ້າງກຸ່ມແກັງສະແກມເມີ ສາມາດຄວບຄຸມຕົວຜູ້ຖືກສົງໄສໄດ້ຫຼາຍຄົນ. ອີງຕາມການລາຍງານຂອງເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໃນຄ່ຳວັນທີ 8 ກໍລະກົດ 2026 ເວລາປະມານ 10 ໂມງ, ເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໄດ້ຮັບການລາຍງານຈາກພົນລະເມືອງດີວ່າ ມີການກໍ່ອາຊະຍາກຳຜ່ານລະບົບຄອມພິວເຕີຢູ່ບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈາກນັ້ນຈຶ່ງໄດ້ຂໍທິດຈາກຜູ້ບັນຊາ ພ້ອມລວບລວມກຳລັງພົນວິຊາສະເພາະສົມທົບກັບກອງບັນຊາການປ້ອງກັນຄວາມສະຫງົບເມືອງບາຈຽງຈະເລີນສຸກ, ຕາແສງໜອງໄຊ ແລະ ອຳນາດການປົກຄອງບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ເຂົ້າກວດກາເປົ້າໝາຍສົງໄສ ໂຮງງານປຸງແຕ່ງໄມ້ບົວລະພັນ ຕັ້ງຢູ່ບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຜ່ານການກວດກາພົບເຫັນຄົນຕ່າງປະເທດສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ 80 ຄົນ, ສັນຊາດອູກັນດາ 61 ຄົນ, ຍິງ 20 ຄົນ, ສັນຊາດເຄນຢາ 12 ຄົນ, ຍິງແປດຄົນ, ສັນຊາດມາເລເຊຍຫົກຄົນ, ສັນຊາດແຄມເມຣູນໜຶ່ງຄົນ, ພ້ອມເຄື່ອງຂອງກາງຄອມພິວເຕີ 80 ໜ່ວຍ, ໂນ້ດບຸກສາມໜ່ວຍ, ໂທລະສັບ 61 ໜ່ວຍ, ເຄື່ອງຮັບໃຊ້ອື່ນໆອີກຈຳນວນໜຶ່ງ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນດຳເນີນການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ.